ມາ ເກີບຊິບໍ່ປຽກບໍ່ວະ? ຮະ? ມັນຈະປຽກ. ຮະ? ນັ່ງແມ່. ດຽວ ຢ່າເພິ່ງ. ໂອ້ຍ ເອົານັ້ນດິ. ໄປ ຕີນເບິ່ງໜຶ່ງ ເອົາໄວ້ເບິ່ງ. ໂອ້ຍເນາະ ຂີ້ເຫື່ອ ຂີ້ເຫື່ອ. ມາຊົມວິວເດີ ຊົມວິວນຳກັນພີ່ນ້ອງເອີຍເນາະ. ຮະ? ບໍ່ຈົມ ບໍ່ຈົມ. ຄົນເກັ່ງໆໄປ. ເຮີ້ຍ ມັນຄືວິນຫົວແທ້ ເຮີ້ຍ. ໂອ້ຍ ເປັນວິນຫົວນີ້ ເມົາຄື້ນໄດ້ນີ້. ເມົາອັນເຮືອໄດ້ນີ້ນະ. ຂອງແນວມັນ ນ້ຳມັນພັດລົງເດ້. ຍາມນີ້ໄຄຢູ່ ນ້ຳມັນໃສເນາະ. ເອົາ ພີ່ນ້ອງເອີຍເນາະ ເປັນຈັ່ງໃດ ຊ່າງເມືອເບິດແລ້ວບໍ່ພີ່ນ້ອງເອີຍ? ເຫັນແຕ່ເພິ່ນເອົາອັນນີ້ມາກະກຽມຫ້າງຢູ່ພີ້ແລ້ວພີ່ນ້ອງເອີຍເນາະ. ແຕ່ວ່າເພິ່ນເຮັດແຕ່ຫ້າງໄວ້ຊື່ຕິ ໄມ້ຄືຍັງບໍ່ໄດ້ເຫຼົາເນາະ. ໄປຊະພີ່ນ້ອງເອີຍ ຈັ່ງໃດກະໄປເບິ່ງກ່ອນເນາະ ເພິ່ນເຮັດຮອດໃສມື້ນີ້. ເພາະວານນີ້ກໍເຮັດຈວດຈາດຢູ່ເດ້ເນາະ ແຕ່ມື້ນີ້ສົງໄສຊິເຮັດບໍ່ເຕັມທີ່ຈັກພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄປເບິ່ງກ່ອນ ບຸດສະບາກໍຢູ່ຢູ່ບໍ່ພີ່ນ້ອງເອີຍເນາະ. ແລ້ວກໍຊິຖາມວ່າເພິ່ນຊິມ້າງມື້ໃດພີ່ນ້ອງເອີຍເນາະ. ອັນນີ້ເພິ່ນຫ້າງແລ້ວ ຄືວ່າຊິມ້າງເລີຍເດ້ ຕາມເພິ່ນວ່າດອກເນາະ ເມື່ອວານນີ້. ເອົາ ພີ່ນ້ອງເອີຍ ສະບາຍດີເດີເນາະ ພົບພໍ້ກັນມື້ນີ້ກະມາອັບເດດເບິ່ງທາງບຸດສະບາເນາະ ເບິ່ງອັບເດດເບິ່ງຊ່າງເພິ່ນ ແຕ່ວ່າກັບເບິດແລ້ວພີ່ນ້ອງເອີຍເນາະ ບໍ່ເຫັນສັກຄົນເລີຍ. ກໍບໍ່ຮູ້ວ່າຊິມີໃຜຢູ່ແດ່ຕອນນີ້ເນາະ ຊິເຈີຢູ່ບໍ່ພີ່ນ້ອງເອີຍ. ໄປເບິ່ງນຳກັນ. ໂອ້ ທາງອ້າຍລາວກໍສານຜ້າກະຕາດເຮັດ. ໂອ້ ຄືອັນເພິ່ນສານຂາຍແທ້ນີ້ບໍ່ ແບບດຽວກັນເລີຍເດ້ເນາະ. ມັນບໍ່ຄືເດ້. ບໍ່ຄືບໍ່? ໂອ້ ໃສ່ນີ້ບໍ່ ເຮືອນຫຼັງນີ້ບໍ່? ອໍ ສານເອງໃສ່ເອງເນາະ. ໂອ້ ຈັກມື້ເພື່ອຈະໄດ້ແຜ່ນໜຶ່ງນີ້? ສອງມື້ໄດ້. ສອງມື້ໄດ້ແຜ່ນໜຶ່ງ. ໂດຍ. ໂອ້ ລະວັງມັນບາດມືອີກເດ້ເນາະ. ໄມ້ນີ້ຊ້ຳ. ຊິບໍ່ ອັນນະ ເພິ່ນສານຂາຍກໍແບບນີ້ແຫຼະ. ແບບນີ້. ໂອ້ ຄ່ອຍເຮັດຊິໄດ້ເນາະ. ໂດຍ. ບໍ່ໄດ້ງ່າຍຈັກຕິ ຜ້າກະຕາດນີ້ກໍໄດ້ ໃນເຮືອນລາວເນາະ. ໄປເບິ່ງທາງນັ້ນກ່ອນຊັ້ນ ຢູ່ຢູ່ບໍ່ເນາະ. ຊ່າງຫຍັງກໍບໍ່ເຫັນຊ້ຳມື້ນີ້. ໂອ້ ເຫັນແຕ່ເພິ່ນເອົາເສົາມາໄວ້ນີ້. ໂອ້ ຍຶດຮຽບຮ້ອຍ ຍຶດນັອດ ຍຶດຫຍັງເບິດແລ້ວພີ່ນ້ອງເອີຍເນາະ. ໃສ່ຄື ໂອ້ ແໜ້ນເດ້ພີ່ນ້ອງເອີຍເນາະ ແໜ້ນໜາ. ແຕ່ມື້ນີ້ຄືມີແຕ່ປະກອບນີ້ຊື່ໆແລ້ວມື້ນີ້ເນາະ. ເຫຼົາໄມ້ໃສ່ຕົວນີ້ ປະກອບຕົວນີ້ແລ້ວແຫຼະ. ຖືວ່າໂອເຄແລ້ວມື້ນີ້ເນາະ. ແຕ່ວ່າຊ່າງເພິ່ນກັບເບິດແລ້ວເນາະ. ເພິ່ນກັບເບິດແລ້ວບໍ່? ບໍ່ ຊ່າງນະ ຊ່າງກໍເມືອແລ້ວ. ເມືອເບິດແລ້ວເນາະ. ເມືອແຕ່ເຫິງແລ້ວບໍ່? ເມືອເມື່ອກີ້ນີ້ແຫຼະ. ໂອ້ ມາບໍ່ທັນພີ່ນ້ອງເອີຍ. ໂອ້ ໂດຍ ໂອ້ ເພິ່ນເຮັດເບິດມື້ແລ້ວບໍ່ມື້ນີ້ກະ? ເບິດມື້ແລ້ວ. ຫາກໄດ້ແຕ່ປະກອບເນາະ ແຕ່ວ່າໄມ້ເພິ່ນຍັງບໍ່ໄດ້ເຫຼົາເບິດເນາະ. ເພິ່ນເຈາະເພິ່ນຊີນີ້ ຖືວ່າໃສ່ນັອດແລ້ວ ເຫຼືອໂຕເທິງ ໂຕເທິງນີ້ກໍໃສ່ນັອດຄືກັນນີ້ເນາະ ຊີນັອດຄືກັນນີ້. ເອົາ ພີ່ນ້ອງເອີຍເນາະ ໃສ່ເບິ່ງດູທາງໃດຢູ່ຢູ່ບໍ່? ຄືບໍ່ເຫັນໃຜເລີຍມື້ນີ້ເນາະ. ໂອ້ຍ ພີ່ນ້ອງເອີຍ ບຸດ ບຸດເອີຍ ເຮັດຫຍັງຢູ່? ຢູ່ເຮືອນບໍ່? ເຮັດຫຍັງຫັ້ນ? ເອົາ ຢູ່ກັບໃຜ? ຜູ້ດຽວ ພໍ່ເດ້ຫັ້ນ? ຮະ? ມາພີ້ ມາພີ້ ຈັ່ງໃດ? ໂອ້ ເນາະ ຮະ? ພໍ່ໄປເອົານ້ອງຢູ່ບ້ານຫ້ວຍພົກ. ໄປເອົານ້ອງຢູ່ໃສ? ຢູ່ບ້ານຫ້ວຍພົກ. ບ້ານຫ້ວຍພົກ. ໂດຍ ໂດຍ ຢູ່ໃສບ້ານຫ້ວຍພົກນີ້ເນາະ? ໂອ້ ໂອ້ຍ ເນາະ ມອງເພິ່ນກໍໃຊ້ໄດ້ຢູ່ບໍ່ນີ້ນະ? ໄດ້ບໍ່? ມັນຄືຍອງຫຍຸ້ງແທ້. ຮະ? ໂອ້ຍ ເອີຍ ເອີຍ ໄປອອກມານອກພີ້ຊະເນາະ ຈະໄດ້ແຈ້ງໆແດ່. ຊ່າງເພິ່ນເມືອແຕ່ເຫິງແລ້ວບໍ່? ຫາກະເມືອ. ຫາກະເມືອ. ໂດຍ ຄິດວ່າເພິ່ນເມືອແຕ່ເຫິງແລ້ວ ເພິ່ນຫາກະປະກອບແລ້ວນີ້ບໍ່? ໂດຍ. ອໍ ຫາກະແລ້ວນີ້ ແຕ່ວ່າໄມ້ເພິ່ນເລົາແຕ່ ຄືມັນຊື່ເນາະ ມື້ນີ້ເນາະ. ໂດຍ. ໄປຫ້າງຢູ່ພຸ້ນ. ໂອ້ ບັດແລ້ວບັດຫາມຂຶ້ນມານີ້ກໍ ຫ້ວຍ ໄຄຢູ່ ມັນກໍຊິບໍ່ໜັກປານໃດດອກ ມັນເບົາຢູ່. ເວລາເພິ່ນຊິຫາມຂຶ້ນມາ ເວລາອັນຊິຍໍຫັ້ນນະ. ເພິ່ນຫ້າງແລ້ວມື້ໃດ ອັນພໍ່ເຈົ້າອັນຊິມ້າງອັນນີ້ບັດນີ້? ວ່າມື້ອື່ນວ່າຊິມ້າງ. ຮະ? ມື້ອື່ນວ່າຊິມ້າງ ຂໍນັ້ນ ຂໍນຳເຂົາເຈົ້າ ໃຫ້ເຂົາເຈົ້າມາ. ມື້ອື່ນບໍ່? ວັນທິດເດ້. ໂດຍ. ມື້ອື່ນວັນທິດນີ້ມ້າງໄດ້ບໍ່ ຫຼືວ່າບໍ່ໄດ້? ໄດ້. ແຕ່ວ່າຊິມ້າງມື້ອື່ນ. ໂດຍ. ເພາະວ່າກຽມມ້າງແລ້ວເນາະ ກຽມເຄຍພື້ນທີ່ແລ້ວ ເພາະວ່າເພິ່ນມ້າງອັນນີ້ແລ້ວ ເພິ່ນຊິເອົາຫາອີ່ຫຍັງເຄິ່ງຕີນຊ່ວງຕີນເສົາແລ້ວນີ້. ອັນວ່າອັນນັອດອີ່ຫຍັງນັ້ນ ເພິ່ນ ບ່າວຈັນບໍ່ຊື້ມາ? ນັອດອັນຈັບນະ ຊື້ມາແຕ່ເຫິງແລ້ວບໍ່? ຫຼືວ່າຊ່າງເພິ່ນໄປຊື້ເອງ? ຫຼືວ່າມີໃຜຈະເຂົ້າມາມື້ນີ້? ບໍ່ມີໃຜ. ເອົາ ບ່າວບຸນສາລະວັນລາວບໍ່ໄດ້ເຂົ້າມາບໍ່? ບໍ່. ອໍ ລາວເມືອມື້ນີ້ເດ້ເນາະ. ດຽວລາວເຂົ້າມາ. ໄມ້ເພິ່ນຍັງບໍ່ໄດ້ເລົາເນາະ ເພາະວ່າເພິ່ນຕັ້ງໃຈປະກອບຢ່າງດຽວມື້ນີ້. ເວລາຫາມນີ້ຫາມຂຶ້ນນູນແລ້ວນີ້ ເອິບ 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 ໂອ້ ເຈົ້າ ເນາະ. ໃຊ້ຄົນກໍຊິປະມານ 30 ພຸ້ນແຫຼະ 30 ປາຍເນາະ ມືຍໍມືຫາມ. ອັນມ້າງນີ້ ຫາຄົນນີ້ຫາແບບໃດນີ້ນະ? ຫາໃຫ້ເພິ່ນມາມ້າງນີ້ ແຕ່ວ່າຄົນເຮືອນໃກ້ເຮືອນຄຽງນີ້ບໍ່? ໂດຍ. ເອົາພີ່ນ້ອງ ເອົາພີ່ນ້ອງແຖວນີ້ແຫຼະເນາະ. ໂດຍ. ມ້າງນີ້ກໍແປ້ນນີ້ຊິໄດ້ຢູ່ເນາະ? ໄດ້. ສັງກະສີເນາະ. ສັງກະສີຍັງບໍ່ໄດ້. ຮະ? ມັນເປັນແນວໃດສັງກະສີ? ມັນຮົ່ວ. ໂດຍ ມັນຮົ່ວ. ແຕ່ເບິ່ງສ່ອງເບິ່ງ ອັນໄມ້ຊ່ວງບົນນີ້ຊິບໍ່ໄດ້ດອກນີ້ເນາະ. ສັງກະສີກໍໄດ້ຢູ່ ສຳລັບມຸງກະຕຸບເຫຼັ້ນໆນະ ຊົ່ວຄາວ. ອັນນີ້ແປ້ນນີ້ຊິໄດ້ຢູ່ ໄປແລ້ວກະເຮັດເປັນກະຕູບກາດອັນພໍໄດ້ນອນເນາະ. ຄືອັນນ່າ ພວກນັອດພວກຕະປູນີ້ ທາງບ່າວຈັນລາວຊື້ມາໃຫ້ແລ້ວເນາະ. ອໍ ລາວຊື້ມາວານນີ້ເຫລອ? ໂດຍ. ອໍ ຊື້ມາຕຽມໃຫ້ຊ່າງເລີຍ. ໂດຍ. ໂອ້ຍ ໃກ້ຊິໄດ້ກິນບໍ່ບັກແຕງນີ້ ຮະ? ຄືມີອອກດອກນະຫະ? ໂອ້ ເນາະ ຍັງບໍ່ໄດ້ຫົດນ້ຳບໍ່ມື້ນີ້? ຍັງ. ຍັງຢູ່. ໂດຍ. ຢາກຫົດນ້ຳແລ້ວຊິເນາະ ເນາະ. ໂອ້ຍ ກໍໄດ້ສຽວອັນນີ້ຫວາເນາະ ຢ້ານມັນຫັກດຽວນີ້. ໂອ້ຍ ຫັກອີ່ຫຼີຈັກ. ຢູ່ຜູ້ດຽວເລີຍມື້ນີ້ເນາະ. ໂດຍ. ຊ່າງເພິ່ນຫາກະກັບ ມາບໍ່ທັນພີ່ນ້ອງເອີຍເນາະ. ວ່າຊິມາເບິ່ງຊ່າງເພິ່ນເຮັດກະ ເພິ່ນເມືອແຫຼະ ເມືອໄວຢູ່ຕິ ເຕີບເນາະ ຊ່າງເນາະ. ໂດຍ ເອົາ ມີແຕ່ວ່າມື້ອື່ນເນາະ ເພາະວ່ານັ້ນກະກຽມຂົນເຂົ້າຂົນຂອງລົງເດ້ນີ້ເນາະ. ໂດຍ. ເຂົ້າຂອງຕ້ອງເອົາ ຂົນແລ້ວ. ຮະ? ພໍ່ເອົາໄປໝົດແລ້ວ. ເອົາ ມີແຕ່ເສື້ອນ້ອງກັບເສື້ອນ້ອງຊາຍ. ເອົ້າ ລາວຂົນໄປໄວ້ໃສ? ເພິ່ນຢູ່ເຮືອນຍາຍ. ອໍ ຂຶ້ນໄວ້ເທິງນີ້. ໂດຍ. ມີແຕ່ວ່າຂອງເຈົ້າເອງກັບນ້ອງ. ໂດຍ. ຍັງປະໄວ້ນີ້ເນາະ. ໂດຍ. ຊິມ້າງຕອນເຊົ້າໄດ້ບໍ່ ຫຼືວ່າຈັ່ງໃດ? ຮະ? ຖ້າ ເອົ້າ ຖ້າພໍ່ເມືອແຕ່ ໄປໃສ? ອາບນ້ຳເຊບໍ່? ຮະ? ອາບນ້ຳເຊ? ໂອ້ຍ ຕາຍ ຊິໄປອາບນ້ຳເຊບໍ່? ຮະ? ໄປຊັ້ນ ໄປນຳລາວພຸ້ນໄປ. ເປັນໃດ? ໂອ້ ຫົວພີ່ນ້ອງເອີຍ. ອຶບ ໂອ້ຍເນາະ ຈະບອກຄູໄປຕັກນ້ຳມາຫົດຜັກບໍ່? ນີ້ ໂອ້ ອອກດອກເດ້ນີ້ ແຕ່ວ່າເປັນຫ່ຽວໆເນາະ ມັນບໍ່ໄດ້ກິນນ້ຳມາຈັກບໍ່? ມັນເປັນຫ່ຽວໆ ພີ່ນ້ອງເອີຍ. ຈັ່ງໃດ? ໂຕນີ້ບໍ່ອອກເລີຍບໍ່ນີ້ນະ? ຮະ? ບໍ່ອອກຊ້ຳ. ບໍ່ໄດ້ຫົດນ້ຳມັນຈັກ ມັນຈັ່ງບໍ່ອອກ. ສະຫຼຸບແລ້ວນີ້ຊິຕັ້ງຢູ່ນີ້ເນາະ ລາວວ່າເນາະ. ຊິມາປຸກກະຕູບຢູ່ນີ້ນີ້ ຫຼັງຈາກທີ່ມ້າງໂຕນັ້ນນີ້ ຊິເອົາກາດຢູ່ກົກໝາກລຳໄຍພຸ້ນແຫຼະພີ່ນ້ອງເອີຍ. ນີ້ແຫຼະ ມ້າງແລ້ວກໍຮື້ຖອນມານີ້ເນາະ. ເອົາ ມີແຕ່ວ່າມື້ອື່ນຈັ່ງຊິມ້າງນີ້ເນາະ. ອັນນີ້ບ່ອນຮ່ອງຮອຍລາວເຜົາລີງໄດ໋ນີ້ນະເນາະ. ກິນເບິດແລ້ວບໍ່ລີງນະ? ໝົດແລ້ວ. ລັກກິນໄປຈັກບໍ່? ບໍ່ ວ່າແຕ່ບໍ່ກິນ. ຮະ? ເຂົານັ້ນສ້າງເຮັດເຮືອນໃຫ້ກິນ. ບໍ່? ໂດຍ. ໂອ້ ກະໂຕຄົນໂລດໄດ໋ລີງນະເນາະ. ໂອ້ ແບ້ພີ່ນ້ອງເອີຍ ຄືຄົນໂລດໄດ໋ລີງນະ ບໍ່ໄດ້ແມ່ນຄືອັນວ່າອີ່ຫຍັງໃດ ກະໂຕຄົນຄັກແນ່. ໃສ ນ້ອງຫົວເພິ່ນວ່າອີ່ຫຍັງເກາະ ມາອາບນ້ຳບໍ່ ຫຼືວ່າມາ ຮະ? ເພິ່ນເອົາຊາຍບໍ່? ບໍ່ແມ່ນເພິ່ນມາຫາທອງບໍ່? ຮະ? ເບິ່ງພີ່ນ້ອງເອີຍ. ຫົວ ໃສພີ່ນ້ອງເອີຍ ອັນນັ້ນບໍ່? ແມ່ນບໍ່? ເຂົາເຈົ້າເຮັດທາງຮອດຢູ່ຫັ້ນ. ຮະ? ໃສ ແມ່ນເພິ່ນຫາທອງບໍ່? ເບິ່ງດູ ໂຕນນ້ຳບໍ່? ໂອ້ ເບິ່ງດູ ຍາມນີ້ນ້ຳໃສຢູ່ເນາະ. ໂອ້ ແມ່ນບໍ່ດູດຊາຍນະ? ຮະ? ດູດຊາຍ ເບິ່ງນັ້ນລະ ໄປເບິ່ງ ເບິ່ງ ໄປເບິ່ງກ່ອນ. ຮຶບ ປັບ ອັນນີ້ເພິ່ນຈົກລົງ ບັດນີ້ເຮົາກໍລົງບໍ່ໄດ້ແລ້ວເນາະ. ປໍ ວິວທິວທັດພີ່ນ້ອງເອີຍເນາະ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ສະບາຍດີ. ໂອ້ ຍັງຕິກຕັອກບໍ່? ບໍ່. ໂອ້ ເນາະ ຖ່າຍຮູບ ຜູ້ ມືກ້ອງ ມືກ້ອງອັນນີ້ເນາະ. ບັນຍາກາດດີ ວິວງາມ. ຮະ? ວິວງາມ. ອັນນີ້ເພິ່ນຄືເອົາທໍ່ນ້ຳໄປແບບນັ້ນບໍ່? ແບບໃດນະ? ເພິ່ນເຮັດຫຍັງ? ເພິ່ນດູດທອງບໍ່ຈັກບໍ່? ຮະ? ເພິ່ນດູດທອງໄດ໋ນີ້ນະ. ແມ່ນຢູ່ບໍ່ ອັນເພິ່ນເອົາ ເອົາຊາຍແບບໃດ ເນາະ? ເອົາຊາຍໄປໄດ້ ຄືມີທໍ່ແບບນັ້ນນະ. ນີ້ໆ ເບິ່ງ ເຫັນບໍ່? ຜູ້ ເບິ່ງເພິ່ນເຮັດກ່ອນຜູ້ເນາະ. ແມ່ນບໍ່ ເພິ່ນເອົາຊາຍ ເອົາຊາຍແບບນີ້ຕິ? ຮະ? ເພິ່ນຄືບໍ່ຕັກເອົາໂລດເນາະ? ຄືຫຍັງກໍນີ້? ເຮົາກໍບໍ່ເຄີຍຮູ້ເຄີຍເຫັນຄືກັນ. ຄືມີຈັກແທ້ເນາະ? ນີ້ ນີ້ເດ້ ຈັກນີ້ດູດນ້ຳບໍ່? ບໍ່ແມ່ນນະ ນີ້ເພິ່ນມາຮ່ອນຄຳເດ້ນີ້ນະ. ມີທອງຄຳເດ້ ບໍ່ຈັກແລ້ວນີ້ນະ. ຢູ່ນີ້ມີທອງຄຳ. ຫັ້ນ ນອນ ຜູ້ບ່າວເດ້. ຊື້ຂະໜົມ ໃຫ້ນ້ອງກິນຂະໜົມຊະບໍ? ໃຫ້ເອີ້ນຖາມດູ. ອ້າຍຫວາ? ຜູ້ບ່າວຫຍັງ ຜູ້ບ່າວຈີນບໍ່? ຜູ້ບ່າວຫວຽດຢູ່ ບໍ່? ຜູ້ບ່າວຫວຽດບໍ່? ບໍ່ ຜູ້ນີ້ນະ ຄົນແຖວບ້ານນີ້ລາວມັກຫຍອກ. ຢ້ານວ່າຢູ່ລະ ຜູ້ບ່າວຫວຽດ ຜູ້ບ່າວຈີນ. ຄົນເຖົ້າໆ ຜູ້ບ່າວຫວຽດ. ບ່າວຫວຽດບໍ່? ຫວຽດ. ອໍ ໂອ້ ອັນນັ້ນເພິ່ນເຮັດຫຼັກຂະມັງ ເອົາທໍ່ຂ້າມໄປນະເນາະ. ເຂົາກໍເຮັດໄດ້ເນາະ. ຮະ? ເຂົາວ່າເຂົາກໍເຮັດໄດ້. ເອົາອັນນັ້ນເດ້ ເອົາຫຼັກຂະມັງ ອັນນີ້ ພີ່ນ້ອງເອີຍເນາະ. ນີ້ເອົາ ແລ້ວກໍເອົາທໍ່ ເພິ່ນເອົາຊາຍເນາະ ເຕັງໃຫ້ມັນແໜ້ນ ແລ້ວກໍເອົາທໍ່ໄປບາດນີ້. ເອົາຊາຍຄືວ່າຕໍ່ທໍ່? ຫັ້ນແຫຼະ ຈັ່ງວ່ານະ ເອົາຊາຍເພິ່ນຕໍ່ທໍ່ບໍ່ຊະ? ຕໍ່ທໍ່ ດູດຊາຍຢູ່ ໄວ້ເບິ່ງນີ້. ແມ່ນບໍ່? ມັນຄືບໍ່ ລົດຂ້າມໄປໂລດຊະເນາະ. ບໍ່ຮູ້ຄືກັນ ເຮົາກໍຍັງບໍ່ເຄີຍເຫັນ. ດຽວຖ້າເບິ່ງຕົວຈິງເນາະ ວ່າຊິເປັນແນວໃດ ມັນແມ່ນຢູ່ບໍ່? ໂອ້ ເພິ່ນພາຍເຮືອຫາປາບໍ່ນັ້ນນະ? ຝັ່ງນັ້ນນະ ແມ່ນບໍ່? ໂອ້ ສຸກຊິໄດ້ປາຫຼາຍຢູ່ເບິ່ງນີ້ເນາະ. ລົດໃຫຍ່ຄືໄປໄດ້ເນາະ. ຮະ? ລົດໃຫຍ່. ເອົາ ລົດຫຼຸດ ລົດຫຼຸດເດ້ ອັນນີ້ນະ. ລົດຈັກໄປບໍ່ໄດ້. ຕະກີ້ນີ້ເຮົາລົງນີ້ເດ້ເນາະ. ລົດຈັກໄປໄດ້. ໄປໄດ້ ຊິເປັນຫຍັງ? ບໍ່ ບໍ່ໄດ້ນະ. ໄດ້ ມັນຫຼາຍ. ໄປໄດ້ ໄດ້. ຊິໄປທາງໃດ? ເພິ່ນແປງແລ້ວ. ອັນນີ້ເພິ່ນກໍຍັງຊິມາເຮັດຕຶບໆໆ ມັນແໜ້ນອີກ ນີ້ນະ. ລົດໃຫຍ່ກໍໜ້າຊິໄປ. ມາແລ້ວ ປີໜ້າມັນກະໃຊ້ໄດ້ເລີຍບໍ່ນີ້ເນາະ? ມັນເປັນດິນນີ້ຊ່ຳເນາະ ເປັນດິນດານນີ້. ຜູ້ ເພິ່ນພາຍເຮືອມາເນາະ ຄັກອີ່ຫຼີ. ໄປຫຼິ້ນຢູ່ຫັ້ນ. ໃຜ? ໄປຝັ່ງນະ. ໂອ້ຍ ໃຜຊິ ໂອ້ຍ ບໍ່ກ້າຂີ່ໄດ໋ ຢ້ານມັນລົ້ມ. ບໍ່ນະ ມັນບໍ່ລົ້ມ. ມ່ວນແຮງດິນຫັ້ນ ເບິ່ງຢູ່. ເຮືອໂຕໃດ? ເຮືອ ເຂົາກໍໃຫ້ ເປັນຫຍັງເຂົາກໍ ເຮືອໃຜນັ້ນນະ? ໄປຊົມວິວໄປ. ເຮືອແບບແຖວບ້ານນີ້ແຫຼະໄປ. ອໍ ຂ້ອຍຊິແມ່ນຫຍັງ ຂ້ອຍເອີ້ນເຂົາພາຍ. ພາຍເປັນແທ້ບໍ່? ເປັນ. ໂອ້ ລະດັບເຮົາວ່າບໍ່ເປັນໃຜ. ໄປລອງເບິ່ງ ໄປ ໄປ ເບິ່ງວິວຢູ່ຫັ້ນ. ດຽວພາໄປເບິ່ງກັນ ໝ່ອງເພິ່ນເອົາຊາຍດີບໍ່ ພີ່ນ້ອງເອີຍ. ເຮົາຢາກຂ້າມໄປເບິ່ງຄືກັນເນາະ. ເພິ່ນໃຫ້ພາຍຢູ່ບໍ່? ເອົາລຳໃຫຍ່ເດີ ຄັນພາຍກະເນາະ. ຄັນລຳນ້ອຍມັນບໍ່ໄປເດ້. ໄປ ມັນຊິບໍ່ລົ້ມບໍ່? ໂອ້ຍ ລະດັບເຮົາ ຫ້າຫົກຄົນກໍໄດ້. ໄປຊັ້ນ ເບິ່ງ ໄປເບິ່ງກ່ອນພີ່ນ້ອງເອີຍ. ຂ້ອຍບໍ່ກ້າສ່ຽງເດ້. ເພິ່ນວ່າຊິພາຂ້າມໄປເບິ່ງທາງນັ້ນ ລອງເບິ່ງພຸ້ນນະ. ເອົາ ໄປເບິ່ງກ່ອນ. ນີ້ລົງທາງນີ້ກໍໄດ້. ລົງນີ້ມາ. ໃຫ້ສະບຸດໄປເອົາອັນນັ້ນກ່ອນ. ເອົາຫຍັງ ເອົາໄມ້ພາຍນະ. ເບິ່ງ ເບິ່ງ ລົງນີ້ກ່ອນເນາະ. ເບິ່ງ ວິວຢູ່ຫັ້ນ. ໂອ້ ເພິ່ນເນັ້ນເລີຍ. ໂອ້ ເດັກນ້ອຍເພິ່ນລົງມາອາບນ້ຳເນາະ. ລາວໄດ້ຫຍັງ ເຫັດປວກບໍ່ນະ? ເຫັດມັນຕົ້ນ. ເຫັດມັນຕົ້ນ. ເອົາເລີຍ. ເຮີ ໂອ້ໂຫ ລົ້ມຄຸບພ້າແຮມໄດ້ຫະ. ໂອ້ ຮຶບ ຮຶບ ໂອ້ຍ ໄຫວບໍ່? ເຫັດບໍ່ນີ້ນະ? ໂອ້ ເຫັດມັນຕົ້ນ. ເຫັດມັນຕົ້ນ. ເອົາ ມັນອອກແບບໃດນະ? ອອກນຳລຳມັນບໍ່ນີ້ນະ? ອອກທາງອັນນັ້ນນະ ອັນນັ້ນເຂົາເຮັດ ເຂົາບົດອັນນະ. ໄດ້ຕົວພູດນີ້ ນີ້ໄໝ ຕົວກິນເສຍນີ້ໄດ້. ອັນນີ້ ອັນຫອຍ ອັນນີ້ເຫຼັກອັນຜູກເຮືອເດ້ເນາະ. ເມືອງຕະກະໄດນີ້ບໍ່? ແຕ່ວ່າເອີ້ນເລື່ອງບ້ານກ່ອນ. ຕົວນັ້ນເຮືອຈັກຕົວນັ້ນເນາະ. ໂອ້ ທາງນັ້ນຄົນອາບນ້ຳຫຼາຍດີນີ້. ເອີ ລົ້ມອີກແລ້ວ ຈັ່ງໃດ? ໂອ້ ເຈັບທ້ອງ. ລະເມືອງຕະກະໄດນັ້ນນະ. ນີ້ໆ ເອົາເຮືອໄປ. ໂອ້ຍ ມັນລົ້ມນີ້ນະ. ບໍ່ ເຮັດສອງເທື່ອ ຄັນບໍ່ໄດ້. ເອົາຕົວໃຫຍ່ພຸ້ນ. ຕົວໃຫຍ່ເຂົາໃສ່ກະແຈໝົດ. ໃສ່ກະແຈຫຍັງນະ? ກະແຈ. ຮະ? ນີ້ໆໆ ລຽບ ເຮີ້ຍ ຕົວຈັກແມ່ນຕົວ ນີ້ ຕົວຈັກຕົວເອົາປ່ຽນ. ເຮີ້ຍ ໃສ່ກະແຈ ເຊືອກມັດໄວ້ຊື່. ບໍ່ໄດ້ໃສ່ເຮືອລາວ ເຮືອໃຫຍ່ຫັ້ນເນາະ ເນາະ. ແມ່ນ ເຮືອລາວແຫຼະ ຄອຍລາວວ່າ ເອົ້າ. ນີ້ຂີ່ໄປເບິ່ງນະ. ໂອ້ ເບິ່ງເຂົາອັນນັ້ນ. ນີ້ໜາວໆນີ້ເນາະ. ໂອ້ຍ ເຢັນແທ້ ລົງແມ ລົງແມເນາະ. ໂອ້ ຜູ້ ມາອາບນ້ຳພີ່ນ້ອງເອີຍເນາະ. ອາບນ້ຳອາບທ່າ ໂລດ ໂລດ. ນີ້ຜູ້ສາວນີ້. ເອີ ນີ້ກໍຜູ້ສາວ ສາວອາບນ້ຳບໍ່? ບໍ່ ຢອກລາວຊື່ໆ. ເພາະວ່າຢາກຍ່າງໄປເບິ່ງຄືກັນເດ້ວ່າເປັນຈັ່ງໃດຝັ່ງນັ້ນນະ ຊາຍມັນຫຼາຍດີບໍ່ ເພິ່ນຄື ນັ້ນຄືຊິແມ່ນຫາເອົາເບິດແລ້ວແຖວນີ້ເນາະ. ຫາປາແລ້ວມາຍ່າງນີ້ນະເນາະ ຫາປາຍ່າງ ໂອ້ຍ. ໃສໄມ້ພາຍນະ? ໂອ້ຍ ສະນ້ຳກ່ອນບໍ່? ເຮືອໃຫຍ່ແລ້ວເນາະ. ໄປ ໄປ ໄປ. ໂອ້ຍ ສຽງແທ້ນີ້ເນາະ ຄືບໍ່ໄດ້. ບໍ່ສະນ້ຳກ່ອນບໍ່? ບໍ່ ນີ້ເອົາເຮືອຕົວນີ້ນະ. ໂອ້ ເຮືອຕົວນັ້ນກ່ອນເນາະ ຢ້ານຕົກເດ້ ກ້າສ່ຽງນຳເດ້. ໄດ້ເລີຍ. ຕົວກໍໄດ້ ແລ່ນສາຍອັນປານນັ້ນ ໄດ້ ໄດ້ ໄດ້. ມາພີ້ເດີ ມາພີ້ເດີ ພາຍມາ ໃຫ້ແກ້ແມ່ ແກ້ເຊືອກກ່ອນ. ນີ້ ນີ້. ບໍ່ມີກະແຈລັອກບໍ່? ບໍ່ໄດ້ລັອກຕິ ລາວມັດໄວ້ຊື່ເນາະ. ເອົາ ປ່ຽນບັນຍາກາດເບິ່ງຫາ ມື້ນີ້ລອງຂີ່ເຮືອເບິ່ງກ່ອນເນາະ. ມັນຊິເປັນຢູ່ບໍ່? ເປັນຈັ່ງໃດ? ໄປເບິ່ງ. ໂອ້ ພື້ນອັນນີ້ກໍໃສ່ເຮືອມາໄດ້ເນາະ. ອໍ ໃສ່ເຮືອມາແລ້ວ ຖິ້ມໄວ້ນີ້. ໃຊ້ບາດນີ້ ຊິໄດ້ໄປຢູ່ບໍ່? ມັນຄືບໍ່ໄດ້ ໄປຕຽກນີ້. ອ້າວ ໄອ້ນະມວຍຕູ້ ນີ້ ເອົາ ເຮືອຕົກນີ້ ໄປ ໄປ. ເອີ ມາ ເກືອບຊິບໍ່ປຽກບໍ່ວະ? ຮະ ມັນຈະປຽກ. ຮະ ນັ່ງແມ່. ດຽວ ຢ່າເພິ່ງ. ໂອ້ຍ ເອົານັ້ນດິ. ເອີ ໄປ ເບິ່ງ ເອົາໄວ້ເບິ່ງ. ໂອ້ຍເນາະ ຂີ່ເຮືອ ຂີ່ເຮືອ ມາຊົມວິວເດີ ຊົມວິວນຳກັນພີ່ນ້ອງເອີຍເນາະ. ຮະ? ບໍ່ຈົມ ບໍ່ຈົມ. ເອີ ຄົນເກັ່ງໆໄປ. ເອີ ເຮີ້ຍ ມັນຄືວິນຫົວແທ້ ເຮີ້ຍ. ໂອ້ຍ ເປັນວິນຫົວນີ້ ເມົາຄື້ນໄດ້ນີ້. ເອີ ເມົາອັນນັ້ນ ອັນເຮືອໄດ້ນີ້ນະ. ເອີ ຂອງແນວມັນ ນ້ຳມັນພັດລົງເດ້. ຍາມນີ້ໄຄຢູ່ ນ້ຳມັນໃສເນາະ. ເອີ ຂາພາຍຊີ້ນັ້ນ ງ່າຍຢູ່ເນາະ ມັນໄຫຼລົງໄປ. ບັດຂາອັນ ບັດເຮົາໄປພຸ້ນເດ້ຊະ ເຮົາຕ້ອງເຮັດແນວໃດ? ເຮົາຕ້ອງພາຍແນວໃດ? ເອົາ ກໍພາຍກັບນະ ພາຍກັບມັນກໍອຽງລົງພຸ້ນຕິ ຕົກພຸ້ນຕິ ຂຶ້ນພຸ້ນບໍ່? ເອີ ຮອດແລ້ວ ຮອດແລ້ວພີ່ນ້ອງເອີຍ. ຮອດໄວຢູ່ ຮອດຝັ່ງຈັບເຈືອ. ບໍ່ມີອັນສະນ້ຳເນາະ ເກືອບປຽກ. ເອີຍ ເຮີ້ຍ ມາ ຜູກໄວ້ບໍ່ເຮືອບັດນີ້? ຜູກເຮືອໄວ້ຕາຍແລ້ວ. ເຮືອເມືອກ່ອນນີ້ ຫອຍ. ເອີ ຕ້ອງຍໍຂຶ້ນອັນນີ້ບໍ່? ເອີ ໄປ ໄປຢູ່ຫັ້ນ. ເອີ ໃຫ້ມັນ ໂອ້ ຊາຍເນາະ. ເອີ ເຮີ້ຍ ຊາຍນີ້ເພິ່ນຊິມາດູດເອົານະ. ໂອ້ ຊາຍງາມຢູ່ເດ້ພີ່ນ້ອງເອີຍເນາະ. ເພິ່ນເລີກແລ້ວ. ໂອ້ ເພິ່ນລົງມານອນຢູ່ພີ້ເລີຍເນາະ. ໂອ້ ໂອ້ ຄັກຢູ່ເດ້ພີ່ນ້ອງເອີຍ ນອນແບບນີ້ກະ ໂອ້ ວິວງາມແຮງ ເນາະ. ນີ້ ຍາມແລງງາມຢູ່ນີ້. ມາທ່ຽວທະເລດ້ວຍກັນ. ທະເລບໍ່ນີ້ນະ? ທະເລຊາຍເດ້ເນາະ. ອໍ ຄັກໆໆໆ ພີ່ນ້ອງເອີຍ. ປ່ຽນບັນຍາກາດມື້ນີ້. ອັນນັ້ນທໍ່ນີ້ນະພີ່ນ້ອງ ເພິ່ນຝັງມານີ້ເດ້ ຝັງມາ ດູດຊາຍວ່າຕິ. ທາງນີ້ກໍມີຈັກຄືກັນເດ້ ເພິ່ນໃຊ້ຈັກປັ່ນດູດໃສ່ທໍ່ໄຫຼລຸດໆໄປບໍ່? ມັນກໍໄປບໍ່? ມັນແມ່ນຢູ່ບໍ່? ຫຶ? ໜ້າຈະແມ່ນນະເນາະ. ເພິ່ນໜ້າຈະດູດແບບວ່າໃສ່ນ້ຳເອົາແຫຼະເນາະ ຕາມຄຶດດອກວ່າ ເຮົາກໍບໍ່ຮູ້ຄືກັນ ນີ້ເນາະ ຄືຊິແມ່ນ. ອັນນີ້ນະ ເພິ່ນເອົາຊາຍເນາະໃສ່. ໂອ້ ນີ້ເດ້ທໍ່ ຊິວາງມາພີ້ເລີຍ. ໂອ້ ທາງນັ້ນກໍຈັກເນາະ ຈັກດູດຊາຍບໍ່? ໂອ້ ໂອ້ ຄັກກະດີເນາະ. ຊາຍກໍຫຼາຍຢູ່ເດ້ພີ່ນ້ອງເອີຍ. ມີຫຍັງນີ້? ໂອ້ ຄິດວ່າອັນສົມບັດນະ ຈະວ່າມີທອງຈັກ ອັນນີ້ຮ້ອນເບິ່ງນີ້. ຫາປາປີ້ງຊົງຊິມີແທ້ບໍ່? ບໍ່ມີບໍ່? ມີ ຮະ? ແຕ່ວ່າມັນໜາວໂພດ ເນາະ. ໂອ້ ປີ້ງປາຮິມເຊນີ້ຄັກຢູ່ນີ້. ຄັກໆໆໆ ຄັກຢູ່ພີ່ນ້ອງເອີຍເນາະ. ຖ້າວ່າຢາກປີ້ງປູປີ້ງປານີ້ ງາມຫຼາຍ ງາມຫຼາຍ ຄັກຢູ່ ຄັກຢູ່. ນີ້ເດ້ ຈັກເພິ່ນດູດນ້ຳ ຕາມເບິ່ງ ບໍ່ແມ່ນ ຈັກເພິ່ນດູດຊາຍເນາະ ຄືຊິແມ່ນນະນີ້. ດູດແນວໃດ? ຈັບສຽບເຂົ້ານີ້ລະດູດ ອ້າ ແລ້ວບໍ່? ນີ້ ໂອ້ ຊາຍຫຼາຍດີເນາະ. ແຕ່ວ່າເພິ່ນຊິດູດແບບໃດ? ໜ້າຈະໃຊ້ນ້ຳບໍ່? ດູດນ້ຳຂຶ້ນໄປແລ້ວກໍປັ່ນຈວດໄປເລີຍເນາະ. ເອົາ ເຮົາກໍບໍ່ເຄີຍຮູ້ເຄີຍເຫັນພີ່ນ້ອງເອີຍ. ໃຜເຫັນ ໃຜເຄີຍຮູ້ເຄີຍເຫັນກໍບອກແດ່ເດີພີ່ນ້ອງເອີຍເນາະ. ໂອ້ຍ ໜາວແລ້ວບັດນີ້ເນາະ. ຍາມນ້ຳມານີ້ມັນເບິດເລີຍເດີພີ່ນ້ອງເອີຍ. ຍາມນ້ຳມາເບິດເລີຍ ແບບວ່ານ້ຳມັນລວດນີ້ເດ້. ເນາະ ງາມພີ່ນ້ອງເອີຍເນາະ ຍາມຕອນຄ່ຳຕອນແລງເນາະ. ໄປຊະ ມີແຕ່ວ່າບຸນກໍຊິຂໍຈົບຄລິບໄວ້ພຽງສ່ຳນີ້ເດີຈ້າພີ່ນ້ອງເນາະ. ມີແຕ່ຂ້າມລະບາດນີ້ ຂ້າມມາກິນນີ້ກໍຈັບໂທລະສັບ ຢ້ານໂທລະສັບຫຼົ່ນຢູ່ ບໍ່ໄດ້ໜີບພີ່ນ້ອງເນາະ. ທາງນີ້ບໍ່ກວ້າງປານໃດ ບໍ່ໄດ້ເລິກປານໃດນະ ອັນນີ້ນະ ຍ່າງຂ້າມໄດ້. ບໍ່ໄດ້ເລິກປານໃດນ້ຳເຊ ແຕ່ວ່ານ້ຳມັນມີແຕ່ທໍ່ນີ້ເນາະ. ມັນເຄີຍບົກລົງຮອດສ່ຳໃດນີ້? ມັນໄດ້ສ່ຳນີ້ປະຈຳບໍ່? ອັນນີ້ນ້ຳອະ ໂອ້ຍ ຍາມເດືອນ 4 ເດືອນ 5 ມັນກະຊິອັນນັ້ນ ລົງອີກ ນຳຍາມແລ້ງ ລົງກວ່ານີ້ອີກບໍ່? ແມ່ນ. ອໍ ຢ້ານວ່າມັນໄຫຼສ່ຳນີ້ຕະຫຼອດເລີຍເນາະ ນ້ຳ. ຍາມນີ້ຖືວ່າໃສເນາະ. ຖືວ່າງາມ ຍາມນີ້ຊາຍມັນນັ້ນເດ້ ຍາມນັ້ນນ້ຳແທ້ໆນີ້ເນາະ ເຕັມເບິດໄດ໋ອັນນີ້ ຂີ້ເຫຍື້ອຂີ້ຕອງ. ຮະ ຕິກຕັອກຕິ ໂອ້ຍເນາະ ຕາຍຄັກບາດນີ້. ໄປໄດ໋ ພາຂ້າມໄດ໋ບາດນີ້ເນາະ ຖ່າຍຮູບແລ້ວພາຂ້າມໄດ໋. ໂດຍ. ບໍ່ໄຫວໄດ໋ ຢ້ານໄດ໋ນີ້. ຢ້ານຫຍັງ? ຢ້ານຂ້າມບໍ່ໄດ້ ຢ້ານເຮືອລັກໜີ. ເຮືອລັກໜີພໍແຮງແລ້ວເນາະ. ເອົາ ຖ່າຍ ຖ່າຍ ຖ່າຍເນາະ. ໜາວນະພີ່ນ້ອງເອີຍ. ໂອ້ ແລ່ນນີ້ອັນຕະລາຍເດ້ນີ້ເນາະ ຢຽບນີ້. ໂອ້ ໂອ້ ໄມ້ນີ້ພີ່ນ້ອງເອີຍ ຈຸໄຟເນາະ ຍາມ ມີປູມີປາປີ້ງ ໂອ້ ຄັກໆໆ. ເຮົາກາງມອງແບບວ່າກາງຂວາງໂລດບໍ່ໄດ້ບໍ່ເນາະ? ກາງຂວາງໂລດ ຕ້ອງຊິມີປາຄັບ ຕ້ອງຊິຫຼາຍຢູ່. ໄປຊະພີ່ນ້ອງເນາະ ມີແຕ່ບ່າວບຸນກໍຊິຂ້າມພຸ້ນລະບັດນີ້ ເມືອກ່ອນເນາະ ເພິ່ນຖ່າຍຮູບຖ່າຍຮອຍແລ້ວກ່ອນ ຂ້າມມາເບິ່ງບັນຍາກາດຢູ່ຝັ່ງນີ້ເນາະ ມາຢຽບເບິ່ງເນາະ ກໍຄັກຢູ່ເນາະ. ນີ້ ແຕ່ວ່າຖ້າມີແນວຢູ່ແນວກິນປູປານະ ໂອ້ ຍາມຕອນແລງກິນນະເນາະ ມັນຫາຍາກຄືວ່າແຫຼະ ຕ້ອງຊື້ເອົາມາປີ້ງກັນເນາະ. ສຳລັບນອນຄືເພິ່ນນີ້ ໂອ້ ຄັກເດ້ເນາະ ຍາມຕອນຄືນຫາປູຫາປານະ ໂອ້ ໜ້າຈະຄັກຢູ່ເດ້ພີ່ນ້ອງເອີຍເນາະ. ໄປ ຈັ່ງໃດກໍລ່ຳລາແລ້ວ ພົບເຈີກັນໃໝ່ເນາະ. ຂອບຄຸນ ຂອບຄຸນແຟນພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເດີພີ່ນ້ອງ. ໄປແລ້ວ ສະບາຍດີເດີ ໄປໆໆ ເນາະ.